ສະບາຍດີ, ມື້ນີ້ຄົວລັດດາ EP 1 ຊິມາສອນໝູກອບ ສາມຊັ້ນໝູກອບເນາະ. ຫຼັງຈາກທີ່ເຮົາຕົ້ມເປັນເວລາ 30 ນາທີ ຈົນໝູສຸກແລ້ວ, ເຮົາເອົາອອກມາພັກ. ເຮົາຕ້ອງສັບຕອນຮ້ອນໆ ໂດຍສ້ອມໂຕນີ້ເນາະ, ສັບ ສັກໆໆ ໃຫ້ມັນເປັນໜັງແບບນີ້ເລີຍ ເພື່ອເວລາເຮົາເອົາໄປຈືນແລ້ວມັນຈຶ່ງຊິກອບຟູ. ເຮົາຈະສັບຈົນໝົດກ່ອນເນາະ. ຫຼັງຈາກທີ່ເຮົາສັບແລ້ວແລ້ວ ເຮົາຊິມາປາດ ເພື່ອເວລາໄປຈືນ ນ້ຳມັນມັນຈະໄດ້ອອກຫຼາຍເນາະ, ມັນຈະໃຫ້ມັນເຫຼືອມັນໜ້ອຍໜຶ່ງ. ໝູເຮົາກໍຈະເລືອກໝູສາມຊັ້ນທີ່ດີ ຊິບໍ່ມີມັນຫຼາຍແບບນີ້ເນາະ. ສ່ວນປະກອບຂອງເຮົາກໍຈະມີຕາມນີ້, ມີເກືອ, ນ້ຳສົ້ມສາຍຊູ ແລະ ນ້ຳມັນກຽມທອດ. ແລ້ວເຮົາກໍຈະໃສ່ນ້ຳສົ້ມສາຍຊູທາໆລົງໄປ ແບບນີ້ເນາະ, ເອົາມືເລີຍເນາະ, ຄົວບ້ານໆ. ບໍ່ຕ້ອງຫ່ວງວ່າມືຊິບໍ່ສະອາດ, ລ້າງລຽບຮ້ອຍແລ້ວເດີ. ຈາກນັ້ນເຮົາກໍຈະໂຮຍເກືອລົງໄປ, ໂຮຍໃຫ້ທົ່ວ, ມັກເຄັມໜ້ອຍເຄັມຫຼາຍກໍໃສ່ໄປ, ແຕ່ຢ່າເຄັມຫຼາຍລະ ກິນບໍ່ໄດ້. ໂອເຄ, ຫຼັງຈາກທີ່ເຮົາທາເກືອກັບນ້ຳສົ້ມສາຍຊູລຽບຮ້ອຍ, ເຮົາຈະເອົາໄປຕາກໃຫ້ແຫ້ງ. ຫຼັງຈາກທີ່ເຮົາທາເກືອລຽບຮ້ອຍ, ເຮົາຈະສາມາດເອົາໃສ່ແຕະແບບນີ້ ແລ້ວກໍເອົາເຂົ້າໃນຕູ້ອົບ, ອົບເພື່ອໃຫ້ມັນແຫ້ງ ຫຼືວ່າເອົາຕາກແດດໄວ້ເປັນເວລາໜຶ່ງມື້ ຫຼືວ່າເອົາຈົນແຫ້ງກໍໄດ້. ແຕ່ເຮົາຊິເອົາມາອົບເນາະ, ຂ້ອຍຊິເອົາມາອົບ. ເຮົາຊິອົບເປັນເວລາ 30 ນາທີ, ບິດ 30 ນາທີ. ເຮົາຈະອົບໄຟຢູ່ທີ່ 150 ໄຟເບົາໆພໍເນາະ. ອົບປະເອົານີ້ໝົດຄືນ, ເວລາມັນໝົດແລ້ວມັນກໍຈະດັງຕິງ. ນີ້ເນາະ, ຫຼັງຈາກທີ່ເຮົາເອົານຳໄປທອດໄຟອ່ອນໆ, ເຮົາຈະທອດໄດ້ມາເປັນແບບນີ້ເນາະ, ມັນຈະຟູກອບ ເປັນແບບນີ້. ຟັງສຽງມັນ. ໂອເຄ, ຄລິບນີ້ກໍຈົບພຽງເທົ່ານີ້. ໝູກອບເນາະ.